ໂອ້ ໂອ້ ແຖວນີ້ຫຼາຍແທ້. ໂອ້ ມັນແບບວ່າຂາດສານອາຫານນະ ຄ້າຍໆແບບໂປລິໂອ. ແບບ ສະບາຍດີທຸກຄົນ, ມື້ນີ້ກໍເປັນມື້ທີສາມແລ້ວເນາະ ທີ່ເຮົາຢູ່ຖ້ຳກອງຫຼໍ່ເນາະ. ມື້ນີ້ເຮົາຊິພາກັນໄປຢາມໝໍ ເພາະວ່າມື້ວານນີ້ກັບແຕ່ເຂົ້າຖ້ຳມາແລ້ວ ເຮົາມາຢ້າງໝໍໄວ້ເນາະ. ໄປ ດຽວໄປເບິ່ງນຳກັນວ່າຊິໝານບໍ່ ຊິໝານຄືມື້ວານນີ້ບໍ່. ມື້ວານນີ້ຕອນທີ່ມາຢ້າງໝໍຫັ້ນນະ ຝົນຊິຕົກ ກໍບໍ່ທັນອອກນ້ຳ ຢູ່ໆແລ້ວມັນແບບມືດຕຶບບາດດຽວ ເປັນຫວັດ ເປັນຄົນຂີ້ຢ້ານເລີຍ ເກືອບອອກນ້ຳບໍ່ທັນ. ເປັດ ໄປ ເຢັນເນາະ ເຢັນແບບຕື່ນເລີຍ. ມື້ນີ້ຝົນຄືຊິຕົກນີ້ ຟ້າຄຶ້ມໆເນາະ. ມານີ້ແລ້ວກໍຕິດໃຈໃສ່ໂມງເລີຍ. ອີ່ຫຍັງໄລ່ເປັດຫວາ? ມາຮອດແລ້ວທຸກຄົນ ບ່ອນທີ່ເຮົາໃສ່ມອງໄວ້ເມື່ອຄືນນີ້. ນີ້ ໂອ້ ເຫັນແລ້ວໂຕໜຶ່ງ. ໄດ້ຕັ້ງວ່າໂຕໜຶ່ງພຸ້ນນະ. ໂອ້ ນີ້ແຫກໝານເດ້ນີ້ ບໍ່? ໄດ້ເບິ່ງ ເບິ່ງ ເບິ່ງ. ໄດ້ໄປແລ້ວໂຕໜຶ່ງ. ດຽວພະຍາຍາມທາງເທິງລົງມາ ຄືດັນທາງນີ້ຂຶ້ນມາເລີຍ. ຄືບໍ່ໄດ້ເນາະມື້ນີ້ ມື້ນີ້ບໍ່ຄືມື້ວານນີ້. ອຸ້ຍ ອຸ້ຍ ອີກສອງຕົວ. ໂອ້ໂຫ ປາຄໍ່ ບໍ່ແມ່ນ ປາຄໍ່ ປາຄໍ່ອີ່ຫຍັງຄືເປັນຊັ້ນ? ໃຫຍ່ເວີ. ດຽວເອົາກ້ອງໃຫ້ກ້ອງເບິ່ງກ່ອນ. ຜົນງານໃນມື້ນີ້ໄດ້ກິນປາໃຫຍ່ແລ້ວ. ປາຄໍ່ບໍ່ນີ້? ນີ້ ກົດກ່ອນ ກ່ອນ. ເລີດ ເລີດ ມື້ນີ້ໄດ້ປາໃຫຍ່. ມື້ນີ້ເຮົາກັບແລ້ວເນາະ ມື້ອື່ນບໍ່ໄດ້ໃສ່. ຈະໃສ່ທຸກວັນເລີຍເຫລອ? ນີ້ ຢ່າງນ້ອຍເຮົາກໍໄດ້ເຈົ້າປາຄໍ່ນະ. ກັບມາບໍ່ເຫຼືອ ມີໂຕ ນີ້ມັນກໍມີຢູ່. ນີ້ ຖືກປານ້ອຍເຮົາຊິໄດ້ໜ້ອຍ ແຕ່ວ່າເຮົາໄດ້ປາໂຕໃຫຍ່ໂຕດຽວ ເຮົາກໍໂອເຄແລ້ວ. ນີ້ ເຮີ້ຍ ເຮີ້ຍ ໄດ້ຫຼາຍຢູ່ເດ້. ໄດ້ ໄດ້ແລ້ວ ມາ ໄປ. ມື້ວານນີ້ກໍເຮັດຍາວໆແບບນີ້ຫວາ. ຫູ້ ຫາກໍຕິດເດ້ຫັ້ນ. ວ້າວ ຫຼາຍເລີຍ. ວ້າວ ອ້າວ ໂດດ ໄປແລ້ວ ມັນໄປແລ້ວ. ໄດ້ຢູ່. ອີ່ຫຍັງ? ໂອ້ຍ ແມ່ໝານຄືເກົ່າ. ນີ້ກໍໄດ້ຫຼາຍຢູ່ ໄດ້ນ້ອຍກວ່າວານນີ້. ໂອ້ ພຸ້ນ. ນີ້ໄດ້ຢູ່ເດ້. ຫຼາຍເຕີບ. ໂອ້ຍ ໝໍຂາດ. ໄດ້ຢູ່ເນາະ. ໜ້າຈະໄດ້ອັນ ປະມານນີ້ເນາະ. ຄິດວ່າໜ້າຈະໄດ້ໜ້ອຍກວ່າໜ້ອຍໜຶ່ງ. ເອົ້າ ມີປາຕາຍໄວ້ໃນລຸ່ມຫັ້ນ ມັນເຮັດຫຍັງ? ເປັນຫຍັງຄືອັນເຮັດເປັນ ຄືອັນດຸແທ້ ຄືອັນ ເຮັດເປັນນະ. ເຮັດແຕ່ນ້ອຍນະເດ້. ເຮັດແຕ່ນ້ອຍ. ແລ້ວເຫັນປາແລ້ວກໍຢາກມັນເດ້. ເອີ ບ່ອນນີ້. ແຖວນີ້ຫຼາຍແທ້. ອູ້ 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 ໄດ້ເຍອະຢູ່ນະ. ໝົດແລ້ວ ໝົດແລ້ວ. ໝົດແລ້ວ. ໝົດແລ້ວຄັບ. ນີ້ທຸກຄົນ ປາທີ່ມາຕິດກັບດັກ. ອ້າວ ມັນເຫ່ຍ. ຢ່າໃຫ້ມັນເຫ່ຍເລີຍ. ໂອ້ຍ ເຫ່ຍ ບໍ່ແມ່ນ. ມັນມາຕິດຢູ່ນີ້ແລ້ວມັນກໍຕາຍຫວາ ໄອ້ຊາຍ. ບາງໂຕກໍຕາຍແມ່ນບໍ່? ແມ່ນ. ຄັນຕິດດົນກໍຄືຕາຍແລ້ວ. ເຮີ້ຍ ເປັດໂຕໃຫຍ່ແທ້. ຢ່າໄປພູດທາງນັ້ນນະ. ເປັດໂຕໃຫຍ່ແທ້. ນີ້ທຸກຄົນ ອັນນີ້ກໍຄືເຮົາກູ້ແລ້ວເນາະ. ໃນການໃສ່ມອງນີ້ ບາງຄົນກໍຈະມີແບບເທັກນິກຕ່າງກັນເນາະ ຄືແບບໃສ່ອັນນ້ຳແຮງໆບໍ່ ຫຼືວ່າໃສ່ນ້ຳນິ່ງບໍ່. ແຕ່ວ່າອັນນີ້ຂ້ອຍໃສ່ແບບໃສ່ແຕ່ຝັ່ງນະ. ອັນນີ້ເອີ້ນນ້ຳຫຍັງ? ກໍບໍ່ໄດ້ເອີ້ນວ່ານ້ຳນິ່ງຫຼືນ້ຳແຮງ ແຕ່ວ່າໃສ່ບ່ອນໃກ້ຕາຝັ່ງຊີ້ຫວາ? ເອີ ເພາະວ່າຢ້ານນ້ຳເລິກ. ຄັນວ່າອັນເຮົາໄປໃສ່ນ້ຳເລິກນັ້ນ ບາງເທື່ອອາດຈະໄດ້ຫຼາຍກວ່ານີ້ເດ້ ແບບໃສ່ຕັດແບບນີ້ນະ. ໃສ່ແບບໄປຮອດພຸ້ນແມ່ນບໍ່? ໃສ່ແບບລັດສອງຝັ່ງຊີ້ນະ. ແລ້ວຄວາມຍາວຂອງມັນເທົ່າໃດນີ້? ອັນຂອງມອງ ໜ້າຈະປະມານ 10 ແມັດນີ້ແຫຼະ. 10 ແມັດ ຄິດວ່າໄດ້ຫຼາຍປານໃດ? ມື້ນີ້ຫວາ? ມື້ນີ້ໜ້າຈະບໍ່ຮອດໂລເດ້ບໍ? ມື້ນີ້ໜ້າຈະບໍ່ຮອດລະ. ເມື່ອວານນີ້ໄດ້ຫຼາຍກວ່ານີ້. ເຂົາເຈົ້າເຮັດຂາຍ ເຂົາເຈົ້າເອົາໄປຂາຍນີ້ປະມານໂລເທົ່າໃດຫວາ? 10-20 ພັນນີ້. ປານີ້ 10-20 ພັນ. ນີ້ທຸກຄົນ ວິທີຫາກິນ. ອັນນີ້ເຮັດແຕ່ນ້ອຍມາເດີ ອັນນີ້ຈັ່ງຮູ້ນະ ບາງຄົນກໍຈະບໍ່ຮູ້. ເພື່ອນເຂົາເຈົ້າວ່າ ເອື້ອຍມາຢູ່ນີ້ດົນນັ້ນນີ້ ເອື້ອຍຍັງບໍ່ຮູ້ເຮັດ ພວກເອື້ອຍຍັງບໍ່ຮູ້ເຮັດ. ບາງເທື່ອກໍແບບ ເຮົາແບບຈິດປູກຝັງມາແຕ່ນ້ອຍນະ ເຮົາຮູ້ເຮັດແຕ່ນ້ອຍນະ. ຄັນຄົນທີ່ເຄີຍເຮັດມາຕັ້ງແຕ່ນ້ອຍຈະເຮັດເປັນ. ແມ່ນ. ບາງຄົນເຖົ້າກໍເຖົ້າ ແຕ່ເຮັດບໍ່ເປັນກໍມີເດ້ ເພາະວ່າເຂົາເຈົ້າບໍ່ໄດ້ເຮັດເດ້ເນາະ. ແມ່ນ. ແຕ່ວ່ານີ້ເຮົາເຮັດແຕ່ນ້ອຍ ເຮົາກໍເລີຍຮູ້ເຮັດ ຮູ້ເຮັດຮູ້ຫານະ. ປິງ. ໂອ້ ນີ້ ທີເດັດຂອງວັນນີ້ ຊິກເນເຈີເລີຍ ປາຄໍ່. ດຽວຊິເອົາໄປອັນເຜົາເກືອ. ປານີ້ແພງບໍ່? ປາຊ່ອນຢູ່ໄທເອີ້ນ. ອໍ ປາຊ່ອນ. ປາຊ່ອນ. ໜ້າຄືອັນ ຫຼືວ່າ ໜ້າຄືເຈົ້າ. ແຕ່ວ່າຄືເຈົ້າຫຼາຍກວ່າ. ອັນນີ້ມັນ ປາມັນບໍ່ຢາກ ບໍ່ຄ່ອຍແບບສົມບູນປານໃດນະ. ເປັນຫຍັງ? ຫົວມັນໃຫຍ່ໆ. ປົກກະຕິມັນຈະເປັນຈັ່ງໃດ? ປົກກະຕິມັນກໍແບບ ຫົວກັບໂຕມັນຈະສົມບູນກັນຫວາ? ນີ້ ສັງເກດເບິ່ງນີ້ ມັນຈະລີບ ມັນຈະລີບມານີ້ ຫົວໃຫຍ່ໆ ມັນແບບວ່າຂາດສານອາຫານນະ ຄ້າຍໆແບບໂປລິໂອ. ແບບຄົນຫານະ. ແບບໂປລິໂອ. ໄປ ຮອດເວລາກັບບ້ານ. ມື້ນີ້ກໍໄດ້ສ່ຳນີ້ ມື້ວານນີ້ກໍໄດ້ຫຼາຍກວ່ານີ້. ໂອເຄທຸກຄົນ ຫຼັງຈາກທີ່ເຮົາໄປກູ້ມອງມາແລ້ວ ກໍຕອນນີ້ກໍປົດເປັນທີ່ຮຽບຮ້ອຍເນາະ. ມື້ນີ້ກໍໄດ້ຢູ່ນີ້ ແຕ່ວ່າບໍ່ໄດ້ເທົ່າວັນນີ້ເນາະ ແຕ່ບໍ່ເປັນຫຍັງ ເພາະວ່າອີ່ມແລ້ວ. ມື້ນີ້ກິນໜ້ອຍ ມື້ນີ້ເຮົາຊິໄປເຮັດຈືນກິນເນາະ. ໄປ. ພໍດີຕອນຖ່າຍອັນໃໝ່ເຮົາມີບັນຫາໜ້ອຍໜຶ່ງເນາະ. ຕອນນີ້ປາອົບເກືອໂປລິໂອຂອງເຮົາກະສຸກເປັນທີ່ລຽບຮ້ອຍ. ບັດນີ້ກໍຈະຂໍໂຕກິນເຂົ້າກ່ອນ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍມີແຕ່ສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ບາຍບາຍ.